Super AI Podcast. Design thinking for you. ສະບາຍດີ ຍິນດີຕ້ອນຮັບເຂົ້າສູ່ Channel ຂອງ Super AI ເຊິ່ງມື້ນີ້ຂ້າພະເຈົ້າມີບົດຄວາມດີໆ ຈາກປຶ້ມຄິດແບບນັກທຸລະກິດ ຂອງເອກະສິດ ສິລິຈັກເນາະ ເຊິ່ງບົດຄວາມນີ້ແມ່ນເຮົາຈະມາເວົ້າເຖິງຄຳວ່າ ບຸນວາດສະໜາມັນແຂ່ງກັນບໍ່ໄດ້ຫວາເນາະ ເຊິ່ງ Super AI ຂອງພວກເຮົາເນາະ ໃນຄລິບນີ້ແມ່ນໄດ້ຮັບການສະໜັບສະໜູນຈາກຮ້ານໄຊລາຍຄາແຄເນາະ ເຊິ່ງເພິ່ນຕັ້ງຢູ່ເມືອງໄຊ ແຂວງອຸດົມໄຊ ແລະ ໃຜສົນໃຈກໍຢ່າລືມໄປໃຊ້ບໍລິການເພິ່ນໄດ້ເນາະ. ຖ້າໄປບໍ່ຮອດຈອດບໍ່ເຖິງ ເວົ້າແບບນີ້ບໍ່? ຖ້າສົມມຸດວ່າໄດ້ໂຄສະນາ ໂອເຄເນາະ ຖ້າສົມມຸດວ່າສົນໃຈກໍຢ່າລືມຕິດຕໍ່ໄປທີ່ເບີ 02055680436 ແລະ ອີກເບີໜຶ່ງຄື 02058368789 ໂອເຄເນາະ ຢ່າລືມເນາະ ຮ້ານໄຊລາຍຄາແຄ ຮ້ານລ້າງລົດທີ່ມີຄຸນນະພາບ ແລະ ກະໄວ້ວາງໃຈໄດ້ເນາະ ເບິ່ງແຍງດູແລທ່ານຄືກັບຄົນໃນຄອບຄົວ. ໂອເຄເນາະ ເຂົ້າກັນເລີຍກ່ຽວກັບບົດຄວາມດີໆ ທີ່ຂ້າພະເຈົ້ານຳມາຝາກມາຕ້ອນກັນ ເຊິ່ງມີຫົວຂໍ້ວ່າ ບຸນວາດສະໜາມັນແຂ່ງກັນບໍ່ໄດ້ຫວາ? ເຂົ້າກັນເລີຍ. ຕອນຂ້ອຍຍັງນ້ອຍ ໄດ້ຍິນຜູ້ໃຫຍ່ເວົ້າຕະຫຼອດວ່າ ແຂ່ງເຮືອແຂ່ງພາຍແຂ່ງໄດ້ ແຕ່ແຂ່ງບຸນວາດສະໜາແຂ່ງກັນບໍ່ໄດ້. ເວົ້າປະມານວ່າ ບຸນວາດສະໜາຂ້ອຍມີເທົ່າໃດກໍໄດ້ເທົ່ານັ້ນ, ໃຜບຸນຫຼາຍກະເງິນຫຼາຍ, ມີຊີວິດດີໆ, ໃຜບຸນໜ້ອຍກະເງິນໜ້ອຍ, ມີຊີວິດທີ່ບໍ່ດີຢູ່ແບບນັ້ນ. ຢາກມີຊີວິດດີໆ ຕ້ອງໄປເຮັດບຸນຫຼາຍໆ. ຂ້ອຍວ່າບໍ່ແມ່ນ ແລະ ບໍ່ເຊື່ອ. ແຕ່ຂ້ອຍເຊື່ອວ່າ ຊີວິດຂ້ອຍ ຂ້ອຍເລືອກໄດ້, ຂ້ອຍລວຍໄດ້, ຂ້ອຍສາມາດຫາເງິນໄປຫຼິ້ນມາລດີບກັບແຟນຂ້ອຍໄດ້, ຂ້ອຍສາມາດຊື້ລົດ Land Rover Sport ໄດ້. ເຖິງວ່າຕອນນີ້ຂ້ອຍຍັງເຮັດບໍ່ໄດ້, ແຕ່ມັນເລີ່ມທີ່ຄວາມເຊື່ອຂອງຂ້ອຍວ່າ ໂຕຂ້ອຍເທົ່ານັ້ນທີ່ເປັນຜູ້ກຳນົດໂຊກຊະຕາຂອງໂຕເອງ. ຂ້ອຍບໍ່ເອົາເວລາທັງໝົດໄປເຮັດບຸນ ແລ້ວຖ້າໃຫ້ບຸນມາວາດສະໜາເຮັດໃຫ້ຊີວິດຂ້ອຍດີຂຶ້ນ. ຂ້ອຍເຊື່ອວ່າບຸນຄືການຕັ້ງໃຈສ້າງຖານະ, ສ້າງຊີວິດດ້ວຍມືເຮົາເອງ, ບໍ່ແມ່ນໄປໃຫ້ຄົນອື່ນມາຊ່ວຍ. ຖ້າເຮົາເຮັດທຸລະກິດແລ້ວພົບອຸປະສັກ, ມັນບໍ່ແມ່ນບາບ, ແຕ່ມັນຄືຄວາມທ້າທາຍທີ່ເຮັດໃຫ້ເຈົ້າແຂງແຮງຂຶ້ນ. ຂ້ອຍບໍ່ຢາກໃຫ້ເຈົ້າໄປນັ່ງຂໍສິ່ງສັກສິດເມື່ອພົບບັນຫາ, ເພາະເພິ່ນຄືຊິຫຍຸ້ງຍາກຫຼາຍ, ເພາະໃຜກໍມາຂໍໃຫ້ເພິ່ນຊ່ວຍ. ຖ້າເພິ່ນໄດ້ຫຼິ້ນ WhatsApp, ເພິ່ນຄືຊິຂຶ້ນສະເຕຕັສວ່າ very busy ຫຍຸ້ງຫຼາຍ ຫຍຸ້ງຫຼາຍ ແຫຼະເນາະ ຂ້ອຍວ່າ. ຖ້າພົບບັນຫາ, ຕ້ອງຫາທາງແກ້ໄຂດ້ວຍຕົວເອງ ຫຼື ຖາມວ່າຜູ້ທີ່ຜ່ານມັນມາກ່ອນ. ຢ່າລືມເນາະ, ຖ້າສົມມຸດເຮົາພົບບັນຫານີ້ ເຮົາຕ້ອງຫຍັງ? ເຮົາຕ້ອງຊ່ວຍຕົວເອງ ຫຼືວ່າຖາມຜູ້ທີ່ມີປະສົບການມາກ່ອນ. ທຸກບັນຫາມັນຫາກມີທາງອອກ. ຢ່າໄປຢືມດັງຄົນອື່ນຫາຍໃຈ. ເຮັດດ້ວຍຕົວເອງໃຫ້ເຖິງທີ່ສຸດ, ເພາະມັນຄືຊີວິດຂອງເຈົ້າ ແລະ ເຈົ້າເທົ່ານັ້ນທີ່ກຳນົດອະນາຄົດຂອງຕົວເອງເນາະ. ນັ້ນກໍແມ່ນບົດຄວາມທີ່ຂ້າພະເຈົ້າຄັດມາເນາະ ຈາກປຶ້ມຄິດແບບນັກທຸລະກິດເນາະ ຂອງເອກະສິດ ສິລິຈັກ. ຢ່າລືມເນາະ ຜູ້ໃດຢາກຫາມາອ່ານກໍລືມຫາມາອ່ານກັນໄດ້. ແລະ ໂຕນີ້ເນາະ ຢ່າລືມ ຫຼາຍໆຄົນເວລາເຮັດທຸລະກິດບໍ ຫຼືວ່າມີຄວາມໃຝ່ຝັນ ມີເປົ້າໝາຍ ບາງທີກໍຖືກນ້ອຍໃຈ ຫຼືວ່າເວລາພົບບັນຫາອາດຈະນ້ອຍໃຈວ່າ ບຸນມາວາດສະໜາຂອງເຮົາມັນບໍ່ຫຼາຍບໍ ເຮົາແຂ່ງເຮືອນະແຂ່ງໄດ້ ເຂົາເຈົ້າວ່າເນາະ ແຂ່ງບຸນມາວາດສະໜາແມ່ນແຂ່ງບໍ່ໄດ້. ແຕ່ຢ່າລືມວ່າສຳຄັນທີ່ສຸດຄື ເຮົາຕ້ອງເປັນໂຕເຮົາເອງເນາະ ແລ້ວກໍຝຶກຝົນຕົວເອງ ສູ້ວ່າຊັ້ນຊະເນາະ ໃນການສ້າງຖານະຂອງຕົນເອງໃຫ້ດີຂຶ້ນກວ່າເກົ່າ ໂດຍການສຶກສາຮ່ຳຮຽນເປັນສິ່ງສຳຄັນທີ່ສຸດເນາະ ແລ້ວກໍຫາປະສົບການ ພົບບັນຫາ ເຮົາກໍຕ້ອງແກ້ໄຂມັນໃຫ້ໄດ້ ບໍ່ຊັ້ນເຮົາກໍຕ້ອງໄປຖາມຜູ້ອື່ນທີ່ມີປະສົບການເນາະ ແລ້ວເຮົາຈະຜ່ານມັນໄປໄດ້. ຂໍອວຍພອນໃຫ້ທຸກທ່ານປະສົບຜົນສຳເລັດໃນສິ່ງທີ່ທ່ານຄາດຫວັງ. ຂໍຂອບໃຈ. ພົບກັນໃນ Super AI EP ຕໍ່ໄປໄດ້ເນາະ ໄວໆນີ້ ເພາະວ່າເຮົາຈະມີອີ່ຫຍັງມາເລົ່າສູ່ທ່ານໄດ້ຟັງກັນ. ກະພົບກັນໃໝ່ໃນ EP ຕໍ່ໄປ. ບາຍບາຍ.